ສຸກສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບ່າວເດດນະຄອນພະນົມກັບນ້ອງຝົນສາວລາວເຮົາ. ສະບາຍດີ. ມື້ນີ້ນະຄັບຜົມ ຊິພາ FC ໄປໃສນ້ອງຝົນ? ພາໄປເລາະແຖວບ້ານນອກ ໄປຫາສາວລາວ. ຈັກຊິເປັນຜູ້ໃດເນາະ. ແມ່ນ. ເພິ່ນຢາກໄປບ້ານນອກບ້ານນາ ຍ້ອນໄປ 30-40 ປີຫຼັງ. ຈັກຊິພາເພິ່ນໄປໝຸ່ນປ່າໝຸ່ນດົງທາງໃດລະເດີມື້ນີ້. ຊອບຫຼາຍແມ່ນວ່າ ຮັບຊົມຄລິບເຕັມໄດ້ເລີຍ. ມີຄລິບເຕັມເດີ ການເດີນທາງ ຄລິບເຕັມນະຄັບຜົມ ຄລິບຍາວໆເນາະ. ແມ່ນ. ອັນນີ້ຄືຄລິບສັ້ນເດີພີ່ນ້ອງເດີ. ຝາກເປັນກຳລັງແຮງໃຈໃຫ້ນະຄັບຜົມ ບ່າວໄທນະຄັບຜົມ ປະສົບຄວາມສຳເລັດກັບສາວລາວນະຄັບຜົມ ທີ່ຮັກແພງກັນ ຂໍໃຫ້ເພິ່ນໄດ້ໝັ້ນໝາຍ ແລະ ແຕ່ງງານກັນທຸກຄູ່ທຸກຄົນນະຄັບຜົມ ແລ້ວກໍເປັນກຳລັງໃຈໃຫ້ຄົນທຸກຄົນຍາກນະຄັບຜົມ. ໃຜຢາກສົ່ງເຄື່ອງສົ່ງຂອງນະຄັບຜົມ ດຽວໃຫ້ນ້ອງຝົນບອກທີ່ຢູ່ໃຫ້ເນາະ. ຜູ້ໃດຢາກສົ່ງ ບໍລິຈາກເສື້ອຜ້າເກົ່າ ແມ່ນ ຫຼືວ່າສິ່ງຂອງ ຂະໜົມນົມເນີຍ ໃຫ້ນ້ອງຝົນບອກທີ່ຢູ່ແດ່. ເອົ້າ ສົ່ງມາໄດ້ໃນທີ່ຢູ່ ບ້ານເລກທີ 31 ໝູ່ 9 ບ້ານໂພນທັນກາງ ຕຳບົນໜອງຮີ ອຳເພີປ່າປາກ ຈັງຫວັດນະຄອນພະນົມ. ກໍຂອບອົກຂອບໃຈລ່ວງໜ້ານະຄັບຜົມ ທີ່ FC ເປັນກຳລັງແຮງໃຈ ຜູ້ໃຫຍ່ໃຈດີເນາະ ເທວະດາ ບໍ່ວ່າຝັ່ງໄທ ຝັ່ງລາວ ອາເມລິກາ ຢູໂຣບເນາະ ຫຼືວ່າຊິສົ່ງເສື້ອຜ້າເກົ່າ ເສື້ອຜ້າໃໝ່ ຂະໜົມນົມເນີຍຕ່າງໆເດີພີ່ນ້ອງເດີ. ຂອບອົກຂອບໃຈຄັບ ສະບາຍດີ.